ຄົນກໍໄດ້ເນາະ ເອົາຕົວຍາວໄປແລ້ວເຮົາຈັ່ງອັນນັ້ນ. ກໍໄດ້ ຄ່ອຍໆ ກໍໄດ້. ອໍ 7 ແມັດ 20 ພີ່ນ້ອງເອີຍ. ເອົາ ເຮັດຕາລາງຫັ້ນແຫຼະ ໄດ້ທຶນຫັ້ນແຫຼະ ມັນຈັ່ງອັນນັ້ນເດ້. ແລ້ວລັດຊື່ເວີຍ. ເອົາເບິ່ງເດີ ເອົາໄວ້ມຸມທ້າຍນີ້ກໍໄດ້ ອັນ ເອົາຫາແນວມາຮອງນີ້ເດີ ຢ້ານວ່າມັນບໍ່ຮອງ. ເອົາໄມ້ແປ້ນໃຫ້ກໍໄດ້ເດີ ເຈີ ໂອ້ ຄ່ອຍເດີ ເຮັດ ດີລະ. ເອົາ ບັດນີ້ພີ່ນ້ອງເນາະ ວັນເວລາທີ່ເຮົານັດໝາຍ ຖືວ່າເປັນອີກໜຶ່ງສຳຄັນສຳລັບໃນການຕໍ່ເຕີມບ້ານເຮືອນຊານເນາະ. ຖ້າບໍ່ມີສິ່ງຂອງຈຸດນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ບ້ານເຮືອນຊານນີ້ກໍບໍ່ເປັນຮູບເປັນຮ່າງນະພີ່ນ້ອງເນາະ. ເພາະສະນັ້ນກໍອັນນີ້ເປັນທີ່ລົ້ມ ເປັນທີ່ພັກພິງ ຫຼືວ່າເປັນລົ້ມໂພລົ້ມໄຊກໍວ່າໄດ້ເນາະພີ່ນ້ອງເນາະ. ເອົາ ຕອນນີ້ກະມາພົບມາເຈີກັນເວລາບ່າຍໂມງໜ້ອຍໆເດີພີ່ນ້ອງເດີເນາະ. ສັງກະສີມາຮຽບຮ້ອຍແລ້ວເນາະພີ່ນ້ອງເນາະ ບໍ່ວ່າຊິເປັນຄອນໜ້າຄອນຫຼັງ. ເອົາ ໂອ້ຍ ມິດບໍ່ເນາະນີ້ເນາະ. ພຸ້ນແຫຼະ ເຂົ້າໄປໃນພຸ້ນແຫຼະ ເຮືອນຢູ່ໃນພຸ້ນ. ຄັນບໍ່ໂຈມໂຕນີ້ລົງກ່ອນເນາະ ມັນບໍ່ບິດດອກ ຄັນບໍ່ໂຈມເອົາ. ໂຈມເອົາກໍໄດ້ເນາະ. ໂຈມໂຕນີ້ໄປແລ້ວຈັ່ງເອົາໂຕນີ້ເຂົ້າໄປເນາະ. ໃຫ້ຕາມຂັ້ນຕອນກໍໄດ້. ໂດຍ ເອົາ ເຈິງ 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 ມາແລ້ວບໍ່ ແຕ່ຕັດກ້ວຍ ຍັງລະພີ່ນ້ອງເອີຍ. ລຸກຂຶ້ນມາແຕ່ຕາລ່າງຕູບລະຫົວຊົນອັນຄືບໍ່ ຄັນກະເຈືອງ. ເອົາເນາະ ເປັນສີຟ້າເດີພີ່ນ້ອງເນາະ. ມາໄວ້ເດີ ຊ່າງເພິ່ນກໍຊິໄດ້ຕໍ່ເຕີມ ບໍ່ໃຫ້ຂາດວຽກງານເນາະ. ທາງຊ່າງເຮົານີ້ ເຈົ້າວ່າເມືອກິນເຂົ້າກິນນ້ຳບໍ່ຈັກເນາະ ຍັງບໍ່ທັນໄດ້ມາບໍ່? ເອົາໄດ້ບາດນີ້ ມາແລ້ວໄດ໋ ພາຍຸມາແລ້ວ. ສະບາຍດີ. ເອົາ ເອົາ ດຽວເຮົາເບິ່ງຊ່ອຍເພິ່ນເນາະ. ໂດຍ ເອົາ ດຽວຈັບນີ້ໃຫ້ບໍ່ແຊງກ່ອນແປັບໜຶ່ງກໍໄດ້. ໄປ ຫັ້ນແຫຼະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ມາເບິ່ງຕົວຈິງນຳກັນບາດນີ້ເນາະ. ສຳລັບທັງຫຼັງຄາ ຫຼືວ່າສັງກະສີເນາະ ສັງກະສີນີ້ຂະໜາດກາງພີ່ນ້ອງເນາະ ກໍຈະບໍ່ເອົາຂະໜາດແຫຼວ ຂະໜາດກາງຕາມທີ່ເຮົາໃຊ້ທີ່ຜ່ານມາເນາະ. ດຽວມາເບິ່ງລາຄານຳກັນວ່າເບິດເທົ່າໃດເນາະພີ່ນ້ອງເນາະ. ທາງຮ້ານເພິ່ນກໍໄລ່ເປັນເງິນກີບພີ່ນ້ອງເນາະ ແລ້ວກະແຕ່ວ່າຢາກອຸປະສັກແດ່ຈັກໜ້ອຍ ເພາະວ່າທາງເຂົ້ານີ້ມັນຕິດກົກໄມ້ນີ້ແຫຼະພີ່ນ້ອງເນາະ. ອາດຈະໄດ້ໂຈມເອົາຕົວຍາວນັ້ນໄປໄວ້ພຸ້ນກ່ອນ ແລ້ວຈັ່ງເອົາລົດເຂົ້າໄປອີກເທື່ອໜຶ່ງເນາະ. ເອົາ ນັ້ນແຫຼະພີ່ນ້ອງເນາະ ອັນນີ້ກໍຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ວິລັດ ແລ້ວກໍທາງແມ່ກິ່ງດາວເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ທາງແມ່ເພິ່ນກັບພໍ່ເພິ່ນກໍໄດ້ຊົດຊ່ອຍນີ້ແຫຼະພີ່ນ້ອງ ຖືວ່າເປັນຂອງຂວັນລ້ຳຄ່າ ມອບໃຫ້ທາງອາເຈີ ແລ້ວກໍທາງນ້ອງຮັງ ຈົນຊົ່ວລູກຊົ່ວຫຼານພຸ້ນເດ້ບາດນີ້ພີ່ນ້ອງເນາະ. ຖືວ່າເປັນຂອງຂວັນປີໃໝ່ກໍວ່າໄດ້ເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງ ກໍເຮົາໄປຈັບໄປຫວາຍໄປເບິ່ງນຳກັນບາດນີ້ເນາະ. ດຽວຖາມທາງອັນອາເຈືອງກ່ອນ ມາແຕ່ຕັດກ້ວຍນີ້ເຫິງແລ້ວບໍ່? ມາແຕ່ເຫິງແລ້ວບໍ່ລະ? ຫາກະເມືອກິນນີ້. ໂອ້ ເອົາ ຍັງບໍ່ທັນໄດ້ເຊົາເມື່ອຍຊ່ຳເດ້ນີ້ເນາະ. ໂດຍ ໂອ້ຍ ເອົາຊະເນາະ ມາຕໍ່ໂຕນີ້ເລີຍຊະເນາະ. ໂດຍ. ໂອເຄ ໂອເຄ ເບິ່ງກ່ອນບາດນີ້ເນາະ. ໄປ ດຽວເຮົາໄປເອົາຕອນນັ້ນຊ່ອຍເພິ່ນກ່ອນເນາະ. ໂດຍ. ໄປ ເພາະວ່າທາງມັນເຂົ້າບໍ່ໄດ້ພີ່ນ້ອງ ມັນຕິດກົກໄມ້ນີ້ແຫຼະ. ວ່າບໍ່ມີສັງກະສີກໍຊິເຂົ້າໄດ້ງ່າຍຢູ່. ມັດຈ້ອງຄັກແລ້ວບໍ່? ບໍ່ເອົາຄືເກົ່າໄດ້ເນາະ. ຕອນໄປສົ່ງເຮືອນນ້ອງໄມ້ນັ້ນ ໂອ້ຍ ຄຸເຫຍື່ອຍ ໂພດໂພ. ພີ່ນ້ອງຍັງ FC ເຮົານະຍັງຈຳໄດ້ອີກດອກພີ່ນ້ອງເນາະ. ຍັງຄັນນີ້ແຫຼະທີ່ວ່າກົບຫຼຸດນະ. ດຽວໂຈມກັນຫຼາຍຄົນກໍໄດ້ເນາະ ເອົາຕົວຍາວໄປແລ້ວເຮົາຈັ່ງອັນນັ້ນ. ອໍ 7 ແມັດ 20 ພີ່ນ້ອງເອີຍ. ເອົາເຮັດ ມັນເດີ ເຈືອງເດີ ບາດມືໄດ້ລະ. ໂດຍ. ໂອ້ ເທິມໆເລີຍ ຫາໄດ້ຊ່າງເຮົາເນາະ ເຂົ້າໄປບໍ່ຮອດ ເອົາຕົວຍາວນີ້ເບຣກໄວ້ກ່ອນ. ອ້າຍ ບາດນີ້ ນີ້ ໄປ ດຽວຈັ່ງອັນນັ້ນ ຕົວນັ້ນເອົາໄປໄດ້ບໍ່ຊະລະ? ໂຈມມາຕົວຍາວຫັ້ນນະ ຕົວຍາວຂ້າງລ່າງອະ. ດຽວເພິ່ນຍັງຊິເອົາລົດເຂົ້າມາຢູ່ ເຈົ້າເອົາຕົວຍາວຫັ້ນມາກໍໄດ້ນະ. ຕາລ່າງຫັ້ນລະ ໄດ້ທຸນຫັ້ນລະ ມັນຈັ່ງອັນນັ້ນເດ້. ແລ້ວລັດເຊື້ອເວີຍ. ເອີ ເອົາເບິ່ງເດີ ເອົາໄວ້ມຸມທ້າຍນີ້ກໍໄດ້ ອັນເຮົາ ຂ້າງໆນີ້ບໍ່? ເອີ ດຽວເດີ ເບິ່ງເດີ ຕະປູເດີ. ເອົາໄວ້ກ່ອນກໍໄດ້. ໂດຍ ເອົາກຸນແຈນີ້ແຫຼະ ໜັກເດ້ໜູ ຫົກບໍ່? ຫົກແຜ່ນບໍ່? ໂອ້ໂທ້ ຫ່າງລະກີ້ອ້າຍໄປ ດີເນາະ. ເອີ ເຮືອນເລີຍຊັ້ນ ເທິມໆເລີຍບາດນີ້. ອັນ ປ້າເຈືອງ ອັນມ້ຽນສະຖານທີ່ເອົາອີກ ມັນຍັງມາອີກຕົວສັ້ນໄດ້ລະ. ໂດຍ. ເອົາໄວ້ໝົດກໍໄດ້ໄປ. ຖອດກ່ອນໄດ້ບໍ່? ໄປຖອດກ່ອນບໍ່? ຖອດໄດ້ ໄດ້ ຖອດກ່ອນ ແລ້ວໃຫ້ເພິ່ນເອົາລົດເຂົ້າມາ ມັນຊິຢຽບແຕກເດ້. ດຽວໃຫ້ຈັ່ງເພິ່ນດຶງໄປອີກເທື່ອໜຶ່ງກໍໄດ້. ບິດຢູ່ບໍ່? ຫຼັງເຂົ້າໃຊ່ບໍ່? ເນາະ ຫຼັງເຂົ້າເນາະ. ບໍ່ ເອົາໜ້າເຂົ້າກໍໄດ້. ເອົາຫຼັງແຮງຍາກເດ້. ເອົາໜ້າເຂົ້າໄປກັບຢູ່ໃນພຸ້ນກໍໄດ້ຢູ່ ແລ້ວກໍຈັ່ງຖອຍອອກມາກໍໄດ້ຢູ່. ເອົາ ດຽວເຮົາເຂົ້າໄປລໍຮັບມາເບິ່ງທາງໃນເພິ່ນ. ຈັ່ງວ່ານັ້ນ ໄດ້ຢູ່ບໍ່ ສາຍໄຟກໍຕ່ຳຊ້ຳ. ບໍ່ ໂຈມເອົາບໍ່? ເອົາຕິດກົກໄມ້ບໍ່? ໂອ້ ເອົ້າ ຊິໄດ້ໂຈມເອົາເບິດເລີຍອັນນີ້ເນາະ. ເຈົ້າບໍ່ໄດ້ຖອນອັນນັ້ນເນາະ ຄືຊ່ວງເດືອນ 12 ປາຍ ຊິເຂົ້າເດືອນປີໃໝ່ແລ້ວ ຍັງມາເຊື່ອງຫົວຢູ່ບໍ່? ເຊື່ອງເຮືອ. ດຽວຈັດແຈງໄວ້ພື້ນນີ້ກໍໄດ້. ເບິ່ງຕະປູເດີ ເບິ່ງເດີ ເດັກນ້ອຍເດີ. ຈະແຄບແຕ່ໝ່ອງນີ້ແຫຼະພີ່ນ້ອງເອີຍເນາະ. ໄປ ໄປ. ເບິ່ງເດີ ເບິ່ງເດີ ກອບຫຼຸດອີກໄດ໋ຫະ. ເອື້ອນນ້ອງໄມ້ອັນກອບຫຼຸດອອກເລີຍ ຮອບນີ້ຕາຫຼຸດແລ້ວບາດນີ້. ບໍ່ໄດ້ ໄດ້ບໍ່? ເອີ ເອົາ ມາເລີຍ ມາເລີຍ ໄປ ໄປ ມາເລີຍ ຕົງໆ. ເອີ ຕິດສະເລັ່ງຊ່າງບາດນີ້ ຕິດສະເລັ່ງຊ່າງ ເຈິງ ເຈິງ. ເອົາເງິນມາດອກ. ເອົາ ໂອເຄ ໄປ ລົດຈັກເຮົາຫຍັບໄປອີກກໍໄດ້ ຍັງບໍ່ວິດ. ຄ່ອຍເດີ ຄ່ອຍເດີ ອ້າວ ໂອເຄ ໄດ້ແລ້ວ ໂອ້ ຄ່ອຍເດີ ຄ່ອຍເດີ ເຮັດ ຕ່ຳເລີຍ ນີ້ແລ້ວ ຕາຫຼຸດນະ ຕາຂ້າງໜ້າຫຼຸດອອກໄປເຮືອນນ້ອງໄມ້ຕອນນັ້ນ ໂອ້ຍ ໂກບຫຼຸດເອົາມາມັດນີ້ນະ. ເຮັດ ເອົາ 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 ມາເດີ ກັບກ່ອນກໍໄດ້ ມາອີກ ມາອີກ ມາເລີຍ ມາເລີຍ ຕົງມາເລີຍ ຕົງມາ ຕົງມາ ອີກ ມາ ມາ ຄ່ອຍເດີ ອ້າວ ໄດ້ແລ້ວບາດນີ້ ມາເອົາປັກໄຟມາ ອໍ ໄປຫາໝ່ອງໄວ້ເຮົາ ເຈີ ປູໄປເຄຍໄມ້ 18 ເຮົາ ຍັບມາພີ້ກໍໄດ້. ເອົາຊະໄວ້ພຸ້ນບາດ. ນີ້ໆ ແປັບໜຶ່ງເດີ ອັນ ນີ້ໆ ເອົາໄວ້ແຈນີ້ ເອົາໄມ້ນີ້ມາພີ້ ເບິ່ງເດີ ໜີບມືໄດ໋. ຢູ່ ຢູ່ຫວ່າງຕາ ຢູ່. ບໍ່ ບໍ່ ເອົາໄວ້ຫັ້ນແຫຼະ ນີ້ເອົາໂຕນີ້ເຈີ ເອົາໄປພຸ້ນ. ນັ້ນໆ ຫາກໍມາແຕ່ຂົນກ້ວຍລາວກະ ໂອເຄ ເອົາຫາແນວມາຮອງນີ້ເດີ ຢ້ານວ່າມັນບໍ່ຮອງ ເອົາໄມ້ແປ້ນໃຫ້ກໍໄດ້ເຈີ ນີ້ເຈີ ນີ້ໆ ແປ້ນສອງອັນນີ້ ເອົາມາຮຽງ ມາຮອງ ມາເບິດສອງອັນເລີຍ. ລຽງສອງແຖວນັ້ນກໍພໍລະ. ເອົາໄປທາງໜ້າອີກ ເອົາອອກແດ່ ບັດໃຊ້ງານມັນຈັ່ງເປັນ. ໄປ ແລ້ວຈັ່ງຫາແນວມາຮອງອີກກໍໄດ້ ຄັນວ່ານັ້ນ. ໄດ້ບໍ່? ອ່ະ ມາເລີຍເຈົ້າ ມາເລີຍ. ອໍ ຂອບຂ້າງເນາະ ຢູ່ດີນີ້ ຂອບຂ້າງມັນຕິດກັນ ນີ້ຂອບຂ້າງອັນນີ້ເນາະ. ລຽງຄັນເດີກັນນີ້ກໍໄດ້ຈ້ະ ໄດ້ຢູ່ດອກນີ້. ເອົາເບີເຈົ້າໃຫ້ມັນກ່ອນ. ຂອບຂ້າງ ຂອບຂ້າງ ອ່ະ ໂອ້ຍເນາະ ນັອດເຮົານີ້ ຈັກເບິ່ງກ່ອນ ຄືວ່າມາສາມຖົງໜຶ່ງບໍ່ ນັອດນີ້. ຕົວນີ້ຂ້າງໜ້າອັນນີ້ເນາະ. ນັອດນີ້ກໍແມ່ນ ຖົງນັອດແມ່ນລະ. ໜາເທົ່າໃດກໍ ໜາແມັດ ແມັດເທົ່າໃດ? ໜາແມັດ 10 ເນາະ. ໃສ່ເຈືອກເອົາຖົງມາເບິ່ງ ຖົງນັອດມາເບິ່ງ ຖືກຢູ່ບໍ່? ແມ່ນບໍ່ຊ່າງເຮົາ ແບບນີ້ບໍ່? ຄັນບໍ່ແມ່ນຊິໄດ້ເອົາ ຮະ? ໄມ້ເນາະ ສາມຖົງພໍບໍ່? ໂອເຄ ເອົາເກັບໄວ້ເຈືອງເດີ ເອົາໄປໄວ້ເຮືອນປະຕູພຸ້ນກ່ອນກໍໄດ້. ນັອດເນາະ ໃຊ້ເບິດແລ້ວບໍ່? ໂອ້ ເບິດແລ້ວ ຕອນນັ້ນມັດເອົາເນາະ. ເອົາ ຮຽບຮ້ອຍຊະເນາະ. ທົນເນາະ ລົດຄັນນີ້ເນາະ. ໂຄດດີດໍເນາະ ຍອມຮັບຢູ່. ຮຸນໄດເນາະ ຮຸນໄດເດ້ເນາະ. ແກ່ເຄື່ອງນີ້ຈົນວ່າຕາຫຼັບຫູຫຼັບຕັບໄໝ້ ຕາປີ້ນຕາເລົາກະຕຶກໂຕນີ້ ທາງໜ້າ ຈົນຫຼຸດກະຕຶກເດ້ໂຕນີ້ນະ. ບໍ່ປິເຈົ້າ ໂອ້ ດີດອເນາະ. ໂອ້ຍ ອັນ ເຈົ້າເອົານ້ຳໃຫ້ທາງອ້າຍເພິ່ນແດ່ ສອງຂວດໄປ. ເອົາເນາະ ບາດນີ້ກໍຮຽບຮ້ອຍ ກິນນ້ຳກ່ອນ ບາດນີ້ເນາະ. ເດືອນນີ້ແຫຼະບາດນີ້ເນາະ ກໍຢາກຕິດ ຂອບໃຈ ຂອບໃຈ ຕິດເສົາໜ້ອຍໜຶ່ງກິນນີ້ເນາະ. ຕິດເສົາໜ້ອຍໜຶ່ງ. ນີ້ແຫຼະ ອະນາຄົດຂ້າງໜ້າໃຫ້ລາວຕັດເບິດແລ້ວ ກົກໄມ້ແຖວນີ້. ທາງມັນອອກມັນບໍ່ໄດ້ແລ້ວ ວິດີໂອເຫັນເບິດປີໄປຊາດບໍ່ໄດ້ແລ້ວ ຕ້ອງມ້າງແລ້ວ. ໄປເນາະ ຂອບໃຈຫຼາຍໆເດີ. ກໍຖືວ່າໄວເນາະ ເພິ່ນກໍນັດບ່າຍໂມງ ແລ້ວກໍມາບ່າຍໂມງພໍດີເລີຍ. ນີ້ກໍບ່າຍໂມງໜ້ອຍໆ. ໄປລູກໄປບາຍເບິ່ງຢູ່ຫາບາດນີ້. ໂດຍ. ຄັກຢູ່ບໍ່? ຄັກ. ໂອ້ຍ ເຈາະນີ້ເນາະ. ມາ ລອງເບິ່ງຢູ່ ພໍດີບໍ່ຊ່າງເຮົາ ແມັດ 70 ບໍ່? ພໍດີເປະເລີຍເນາະ. ໂອເຄ ອ່ະ ຂອບຂ້າງນີ້ແຫຼະເນາະ ໃສ່ຕໍ່ເອົາແຫຼະຂອບຂ້າງ. ບໍ່ ພໍດີ. ໂອ້ ເພິ່ນອອກມາຊ້ຳມາ ຕໍ່ເອົາ. ແມ່ນ ເພາະວ່າລາວວ່າຊິເຮັດຍາວໂລດ ລາວວ່າ ໂອ້ ຍອມໆ ລາວວ່າ. ມັນຂົນຍາກ ມັນຍາກ ລາວວ່າມັນຍາວ ກໍເລີຍໃຫ້ຕັດແລ້ວກໍຕໍ່ເອົາ. ຫຶ ມັນຫັກກົກໄມ້ ບໍ່ ແມ່ນຕາຫຼຸດອີກແລ້ວບໍ່ຈັກ. ໂອ້ຍ ເມື່ອຍເດ້. ໂອ້ ຫາກົກໄມ້ເນາະ. ໂອ້ ເປັນຫຍັງເນາະ. ອັນນີ້ກໍໃຫ້ລາວຕັດເອົາຢູ່ແລ້ວ ແຕ່ວ່າລາວບໍ່ຕັດອອກ ລາວກໍຍ່າງເອົາໄວ້ກິນໝາກ. ນີ້ຕິດເລີຍ ຕິດແຈ ຕິດກົກໄມ້ ຢ້ານແຕ່ເສົາຫັ້ນລະ. ເອົາ ເຮັດ ໂອ້ ຄ່ອຍເດີ ເຮັດ. ອ່ະ ດີລະ ຕ້ອງແກ້ສາຍໄຟໃໝ່ເນາະ ເຈີງເນາະ. ໂດຍ. ສາຍໄຟນີ້ຕ້ອງເຮັດສູງໆ ແລ້ວຍິງໃສ່ຄືຕົວເທິງພຸ້ນ ໝ່ອງຊິຍົວພຸ້ນ. ໂດຍ. ຫຼັກນີ້ກໍອອກເລີຍນີ້ ບໍ່ຕ້ອງຄ້ຳ ສາຍໄຟມັນຍາວເດ້. ໂດຍ. ມັນຄ້ຳກໍຄ້ຳຢູ່ແຈພຸ້ນ ກົກກະທັນນີ້ໃຫ້ລາວຕັດອອກເລີຍນີ້. ໂດຍ. ລາວບໍ່ໄດ້ຢູ່ບໍ່? ບໍ່ໄດ້ຢູ່ ກໍໄປມັນນະ. ວ່າມັນລ້ຽວຍາກເດ້ ກົກກະທັນນີ້ ຈຳເປັນຕ້ອງຕັດອອກເລີຍ. ໂດຍ. ເພາະວ່າເຄື່ອງເຮົາຍັງຊິມາອີກຢູ່ເດ້ນີ້. ມີໄປໃນຢູ່ ໃສ່ລະ ສາຍລາວສັ້ນ. ໃຫ້ລາວແກ້ສາຍໄຟໃໝ່ ມີແຕ່ຝັງຫຼັກຈັ່ງຫັ້ນ ດຶງຍາວໆ ຍິງຊິງຈະພຸ້ນເລີຍບາດນີ້. ໂດຍ. ເຮັດສູງໆ ໃຫ້ມັນບິດ. ກົກກະທັນນີ້ກໍຕັດອອກ ຫຼັກນີ້ກໍກົດອອກຖິ້ມເລີຍນີ້. ກົກໝາກລຳໄຍໂຕນີ້ ງ່າໂຕນີ້ນີ້ ຄັນຢາກເອົາໄວ້ກໍເອົາແຕ່ງ່າໂຕນີ້ອອກຊະ. ໂດຍ. ຫາໄປເບິດເລີຍກິນນີ້ພີ່ນ້ອງ. ໄປ ດຽວລາວມາພຸ້ນແຫຼະ ດຽວຈັ່ງບອກລາວອີກເທື່ອໜຶ່ງ. ໄປເບິ່ງກ່ອນເຮົາ. ແລ້ວບາດນີ້ເນາະ. ໂດຍ. ຄັກແລ້ວ ຄັກແລ້ວ. ອ່ະ ລອງເບິ່ງເຄິ່ງໄປກ່ອນບາດນີ້ເນາະ. ໂດຍ. ກໍຊິເດີນເຂົ້າ ແລ້ວກໍຕອກໄມ້ເປັນລົມໃສ່ໄດ້ບາດນີ້ເນາະ. ເປັນລົມຍັງບໍ່ໄດ້ມາບໍ່? ເປັນລົມຍັງບໍ່ທັນໄດ້ມາຊ້ຳ. ມີແຕ່ຕີໂຕນີ້ກ່ອນບໍ່? ມື້ອື່ນບໍ່ມາ? ຈັກໂມງເນາະ ເບິ່ງກ່ອນ. ດຽວຈົບຈາກນີ້ກ່ອນ ດຽວເຮົາໄປເບິ່ງກ່ອນ. ຄັນວ່ານັ້ນກໍແມ່ນເປັນລົມໄດ໋. ຊັ້ນກໍມື້ອື່ນເນາະ ຊັ້ນກໍມື້ອື່ນກ່ອນກໍໄດ້ຊະ. ມື້ອື່ນເຮົາຊິສັ່ງເຂົາເຈົ້າມາແຕ່ເຊົ້າໄດ໋. ບໍ່ ຢາກໃຫ້ມາແຕ່ເຊົ້ານະ. ວ່າຊ່າງຊຽງກັນໄດ້ຊິມາມຸງເລີຍເດີ. ໂອ້ ມື້ອື່ນບໍ່? ໂອ້ ເອົາເນາະ ເພາະວ່ານັ້ນແຫຼະ ດຽວເບິ່ງນຳກັນ ທີນັ້ນກໍເຮົາຊິອອກໄປນີ້ ເຮົາຊິໃຫ້ອັນມາເລີຍ. ເພາະວ່າມັນຊິໄດ້ນັ້ນເລີຍເນາະ. ມື້ແລງນີ້ ຄັນທາງຊ່າງເຮົາບໍ່ພ້າວ ກໍດຽວຊິໄປຊື້ເຄື່ອງມາເຮັດອັນນີ້ຢູ່ນີ້ເນາະ. ໄກ່ໃສ່ນ້ຳ ໄກ່ໃສ່ຕົ້ມບໍ່? ໄກ່ໜຶ້ງໄກ່ໃຕ້ນ້ຳເນາະ. ດຽວຊິແລ່ນຂຶ້ນໄປຊື້ຢູ່ຊີພີ ຢູ່ອັນແຖວຊາຍແດນພຸ້ນ. ວ່າແຕ່ໝໍ້ເຮົານີ້ແຫຼະບາດນີ້ເນາະ. ໂດຍ. ໂອ້ຍ ໝໍ້ແລ້ວກໍອັນສາກອີກເນາະ. ໂດຍ. ຕ້ອງໃສ່ເຄື່ອງຫຼາຍໆເດ້ພວກນີ້ນີ້. ເອົາ ດຽວຈັ່ງວ່າກັນເນາະ. ແມ່ພີ່ນ້ອງ ເຮັດວຽກເມື່ອຍໆ ກໍເລີກງານກໍເຮັດຢູ່ເຮັດກິນ ຈັ່ງພາກັນແຍກຍ້າຍເມືອນະເນາະ. ມັນຈັ່ງອີ່ມທ້ອງອີ່ມໄສ້ກໍຈັ່ງໄຄແດ່ພີ່ນ້ອງເອີຍ. ໄປໃສ່ທາງນ້ອງຮາງເດ້ ລົງມາພີ້ກ່ອນກໍໄດ້. ໄປ ໂດຍ ດຽວມາຂອບອົກຂອບໃຈທາງພໍ່ກັບແມ່ເພິ່ນກ່ອນເນາະ ແລ້ວກໍຈັ່ງ ຢ່າລືມເອົາ ອີກເທື່ອໜຶ່ງພີ່ນ້ອງເອີຍ. ຢ່າເອົາໄປໃນຈັດດ້ວຍ ແຫຼະເນາະ. ເອົາ ນີ້ແຫຼະສີ ໃສ່ກິນນ້ຳ ຫໍ່ເຂົ້າຕັບດາວ. ແຕ່ວ່າຫຼັງຄານີ້ ຂ້າງໜ້ານີ້ກໍໃສ່ຂອບຂ້າງເບິດເລີຍພີ່ນ້ອງ. ເຮືອນໂມເດີນນີ້ມັນຈະງາມ ຖ້າຂອບຂ້າງຂ້າງໜ້າບໍ່ໃສ່ນີ້ ມັນຈະເປັນສັງກະສີໂພແລ້ວມັນບໍ່ງາມ. ເພາະສະນັ້ນ ເອົາ ນັ່ງ ພັກກໍນັ່ງລົງນີ້ແຫຼະ. ໂດຍ. ສັງກະສີແຜ່ນສັ້ນມາແຜ່ນໜຶ່ງ. ເອົາຊະ ລອງໃຫ້ທາງອ້າຍເພິ່ນກ່ອນ. ມາເບິ່ງເດີ. ຊິດີດມຶງອະ ດີໆເດ້ ດີໆເດ້. ກູເຄີຍເຮັດເດ້. ໂອເຄ ເອົາອັນແຜ່ນດຽວບໍ່? ໂດຍ. ໄປຊະ ເຮົາໄປນັ່ງກ່ອນນີ້ໄປ. ໂອ້ ສາຍໄຟ ສາຍໄຟ ລະວັງ ລະວັງ. ໄປລະ ນັ່ງຂ້າງໆນຳກັນຫັ້ນລະ. ໂດຍ. ຊິມານັ່ງມຸມພີ້ເປັນຫຍັງ ມັນຈັ່ງໄດ້ເຫັນສັງກະສີແດ່. ໂດຍ. ມາພີ້ນ້ອງນາງ ມາແຈພີ້ ລະວັງໄດ້ໄປເຕະສັງກະສີໄດ໋. ໂດຍ ເອົາປານໃດ ເອົາປານໃດ. ເອົາ ໂອ້ ຄັກແລ້ວພະດັກບັດນີ້ເນາະ. ໂດຍ. ແມ່ນຫຍັງ ອົມຫຍັງນະ? ຂະໜົມ. ອົມຂະໜົມ. ໂດຍ. ໃຫ້ສະບາຍດີທາງປ້າດຸງກ່ອນເດີ. ໂດຍ. ສະບາຍດີ. ເນາະ ມາຂໍແດ່ມາ ຂໍກິນແດ່ ຂໍກິນແດ່. ບໍ່ໃຫ້ຊ້ຳເນາະ. ໂດຍ. ເອົາ ກໍຮຽບຮ້ອຍເນາະ ຂັ້ນຕອນ ໂດຍ ສຳລັບທາງຫຼັງຄານີ້ແຫຼະພີ່ນ້ອງເນາະ. ຖືວ່າ ໂອ້ຍ ຂອບມຸກຂອບໃຈທາງພໍ່ກັບແມ່ເພິ່ນຫຼາຍໆ ພີ່ນ້ອງເນາະ ທີ່ໄດ້ມອງເຫັນ ທາງພໍ່ກັບແມ່ເພິ່ນກໍບໍ່ຢາກໃຫ້ງານຂາດ ຄືຢາກໃຫ້ເຮັດຕໍ່ເນື່ອງເລີຍຫັ້ນແຫຼະເນາະ. ໂດຍ. ເພິ່ນກໍເລີຍໂທມາຖາມ ພູດຄຸຍນຳບໍ່ແຊງ ກໍບໍ່ໄດ້ຍາກເລື່ອງຂັດຂ້ອງຫຍັງເລີຍພີ່ນ້ອງ ກໍແຈ້ງລະບຸບອກ ແລ້ວກໍປັ້ງມາເລີຍ ແລ້ວກໍນີ້ແຫຼະພີ່ນ້ອງເນາະ. ໂດຍ. ກໍຖືວ່າລາບລື່ນເນາະ. ອັນນີ້ກໍຂອບມຸກຂອບໃຈທາງຜູ້ໃຫຍ່ຫຼາຍໆເນາະ ຖືວ່າເປັນຂອງຂວັນປີໃໝ່ກໍວ່າໄດ້ເດ້ນີ້ ມອບນີ້. ໂດຍ. ເພາະວ່າຊິເຂົ້າປີໃໝ່ແລ້ວເນາະ ນີ້ກໍ ເອົາ ໂດຍ. ໂທ້ ມີແຕ່ວ່າຢ້ານມື້ອື່ນເນາະ ທາງຊ່າງເພິ່ນຊິມາເລີ່ມມຸງ ທາງຊ່າງຊຽງ. ໂດຍ. ສຸມໃສ່ນີ້ ຢ້ານແລ້ວພຸ້ນແຫຼະພີ່ນ້ອງເນາະ. ເອົາ ດຽວຈົບຈາກນີ້ບາດນີ້ເນາະ ເບິ່ງນຳກັນຍາວໆເລີຍ. ຈົບຈາກນີ້ ບໍ່ຊຽງຊິໄປເບິ່ງໄມ້ພາເຊລາ ແຕ່ໄມ້ພາເຊລາ ສິ່ງທີ່ເຮົາຕ້ອງການນັ້ນ ມັນ ໂດຍ ໄກເກີນ. ໂດຍ. ຢ້ານບໍ່ໄດ້ນະດາເດີ. ໂດຍ. 60 50 ກິໂລພຸ້ນ ຢູ່ເຊໂປນພຸ້ນ ແຕ່ເຂົາເຈົ້າມາສົ່ງກະ ເຂົາເຈົ້າເອົາຄ່າຂົນສົ່ງນັ້ນແພງ. ໂດຍ. ເນາະ ກຳໜຶ່ງມາ ຖ້າວ່າເຮົາເອົາມາປັບຈັ່ງຊີ້ນີ້ ແຕ່ວ່າມັນບໍ່ພໍລ້າມແຜ່ນສອງແຜ່ນນີ້ ມັນກໍຍາກອີກເດ້ບາດນີ້. ໂດຍ. ມັນແລ່ນໄກຫັ້ນນະ ໜຶ່ງມາກັບສີ ມັນກໍຢາກຫາຍາກໃນສີນີ້ເນາະ. ໂດຍ. ມັນຕ້ອງ ໂອ້ຍ ຄັນຊິເວົ້າຄ່ະ ເອົາ ບັດນີ້ຊິເອົາສີຫຍັງບາດນີ້? ເອົາສີດອກ ສີດອກ ເຮືອນນ້ອງສອນນີ້ບໍ່? ສີແດງຊ້ຳນີ້ບໍ່? ຫຼືວ່າຊິເອົາສີ ເພາະວ່າໃນບ້ານດົງເຮົານີ້ ສ່ວນຫຼາຍນີ້ມີແຕ່ສີນີ້. ຕຳບໍ່ນີ້ ຕຳບໍ່ນີ້ ສີຫຍັງກໍໄດ້. ຮະ? ສີຫຍັງກໍໄດ້. ນັ້ນກໍສີ ເອົາສີຄືເຮືອນນ້ອງສອນນີ້ແຫຼະເນາະ. ໂດຍ. ມັນຊິໄດ້ເຂົ້າຫຼັງຄາສີຟ້າ ສີນີ້ກໍຕັດແດງກໍງາມຢູ່ດອກເນາະ. ໂດຍ. ເອົາເນາະ ແຈ້ງລາຍການນຳກັນບັດນີ້ພີ່ນ້ອງເອີຍ ເບິດໄປ 5,989,000 ກີບ ຕີໄປເລີຍ 6 ລ້ານຊະເນາະ. ໂດຍ. 6 ລ້ານກີບ ນີ້ແຫຼະພີ່ນ້ອງເອີຍເນາະ. ຂີ້ຝຸ່ນພີ່ນ້ອງເອີຍ. ເອົາ ຖືລະ. ໂດຍ. ເດີ ຂອບໃຈ ບິນອັນນີ້ເດີ ທາງພໍ່ກັບແມ່ເພິ່ນມອບໃຫ້. ໂດຍ. ເປັນເງິນເດ້ ບິນເງິນເດ້. ໂດຍ. ແຕ່ວ່າເທົ່າໃດຮະເນາະ ເຮົາຈ່າຍໄປແລ້ວມື້ນີ້ພີ່ນ້ອງ ຕີໄປ 6 ລ້ານເນາະ. ໄປ ຫັ້ນແຫຼະເນາະ ກໍຕາມນັ້ນແຫຼະພີ່ນ້ອງ ເຮົາຈ່າຍຮຽບຮ້ອຍແລ້ວ ມີແຕ່ວ່າມອບໜ້າທີ່ນີ້ໃຫ້ທາງຊ່າງເພິ່ນຢ່າງດຽວບາດນີ້ເນາະ. ໂດຍ. ຈະເປັນເງິນບາດເຮົາເທົ່າໃດແຫຼະພີ່ນ້ອງ ເຣດຊຸມື້ນີ້ ເຣດມື້ນີ້ກໍຈັກເທົ່າໃດ 670 ບໍ? ໂດຍ. ເອົາ ໃຫ້ຂຶ້ນໄປເທິງກ່ອນກໍໄດ້ເນາະ. ແລ້ວລົງມາເດີ. ໂດຍ. ຫັ້ນແຫຼະພີ່ນ້ອງເນາະ ກໍເປັນເງິນບາດເຮົາກໍຕົກຢູ່ປະມານໝື່ນນ້ອຍໆເນາະ 11,000 ນີ້ແຫຼະພີ່ນ້ອງເອີຍ 11,000 ກວ່າໆນ້ອຍໆເນາະ. ໂດຍ. ໄລ່ຕາມເຣດຕາມເງິນ ເພາະວ່າທາງຮ້ານເພິ່ນກໍໄລ່ນີ້ກໍຈະນັ້ນແດ່ຈັກໜ້ອຍເນາະ ແລ້ວກໍລໍລຸ້ນອີກ ທັງນັອດທັງຫຍັງຢ້ານບໍ່ພໍ ເຮົາຊິໄດ້ຊື້ມາເພີ່ມອີກ ອັນນີ້ກໍ ໂດຍ. ໄປ ບັດນີ້ເນາະ ໄດ້ຮັບໄດ້ຊົມໄດ້ເບິ່ງນຳກັນແລ້ວກໍດີໃຈນຳເດີເນາະ. ໂດຍ. ເອົາ ມີແຕ່ວ່າທັງສອງ ນົບມືຜາກຂອບມົກຂອບໃຈທາງພໍ່ວິລັດ ແລ້ວກໍ ໂດຍ ແມ່ກິ່ງດາວ ໂດຍ ພ້ອມຄອບຄົວເພິ່ນຫຼາຍໆເດີ. ໂດຍ ຂອບໃຈຫຼາຍໆເດີ ທັງພໍ່ກິ່ງລັດ ທັງພໍ່ຫຍັງ ພໍ່ວິລັດ ພໍ່ວິລັດ ແລະກະແມ່ກິ່ງດາວ ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ສາທຸ. ໂອ້ຍເນາະ ທາງນັ້ນກໍໄດ້ ໄປຫັ້ນແຫຼະເດີ. ໂດຍ. ມີແຕ່ວ່າຕິດຕາມລຸ້ນຊົມເບິ່ງນຳກັນອີກບາດນີ້ເນາະ. ໂດຍ. ທາງພໍ່ກັບແມ່ເພິ່ນມອບໃຫ້ແລ້ວ ເຮົາກໍເບິ່ງແຍງນຳກັນເນາະ. ໂດຍ. ໄປຊະເນາະ ເອົາ ຢູ່ດີມີແຮງເນາະ. ໂດຍ ສະບາຍດີ. ໂດຍ ດຽວ ຕົວນັ້ນແຫຼະພີ່ນ້ອງເອີຍ ຄັນວ່າຊິເອົາເຄື່ອງລົດມາອີກ ຢ້ານມັນຕິດອີກ. ໂດຍ. ລາວບັດບໍ່ຢູ່ເຮືອນຊ້ຳເນາະ. ໂດຍ. ມັນຊິໄດ້ແກ້ໄຂຕົວນັ້ນນະພີ່ນ້ອງ. ທາງເຂົ້າໝ່ອງນີ້ແຫຼະມັນຕິດເນາະ. ໄປຫັ້ນແຫຼະພີ່ນ້ອງເອີຍເນາະ. ອໍ ທາງຊ່າງເຮົາກຳລັງ ນີ້ແຫຼະພີ່ນ້ອງເອີຍ ກຳລັງລອງເບິ່ງ ວັດເບິ່ງສັງກະສີ. ເອົາໄວ້ກ່ອນ ເບິ່ງເດີ ເບິ່ງເດີ. ໄດ້ ມັນຈະທັບໃສ່ໄຟເດ້. ໄປຫັ້ນແຫຼະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ຄລິບນີ້ກໍຂອບມົກຂອບໃຈ ຂອບບຸນຂອບຄຸນເນາະ ທາງພໍ່ວິລັດ ແລ້ວກໍທາງແມ່ກິ່ງດາວ ຢູ່ທາງຝັ່ງໄທເຮົາຫຼາຍໆເດີເນາະ ທີ່ຕິດຕາມ ແລ້ວກໍຊົດຊ່ອຍເຄສຂອງທາງເຈິງ ແລ້ວກໍທາງນ້ອງຮັງເນາະ ທີ່ໄດ້ອຸ້ມຊູ ເບິ່ງແຍງນຳກັນເນາະ ບໍ່ໃຫ້ວຽກງານເຮົາຂັດຂ້ອງ ໃຫ້ລາບລື່ນເນາະ. ຂອບມົກຂອບໃຈຫຼາຍໆເນາະ ຂໍໃຫ້ຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍ ສຸກກາຍສະບາຍໃຈ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດເດີເນາະ. ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງກໍຂໍໃຫ້ໄດ້ທອງເນາະ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ບໍ່ໃຫ້ຂັດບໍ່ໃຫ້ຂ້ອງ ໃຫ້ມີແຕ່ໃຫ້ລາບລື່ນໂຊກໝານເນາະ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີເນາະ. ໄປເນາະ ບາຍບາຍພີ່ນ້ອງເອີຍ ດຽວພົບເຈີກັນໃນຄລິບໜ້າເນາະ ເພາະວ່າເຮົາກໍມີວຽກໄປຕໍ່ອີກເດ້ເນາະ. ສະບາຍດີເດີພີ່ນ້ອງເດີ.